ເລື່ອງພາສານີ້ນະ. ໄຫ້ກໍໄຫ້ຄືກັນ, ເຈັບປວດກໍເຈັບຄືກັນ, ກິນເກືອກໍກິນຄືກັນ, ເຄັມຄືກັນ, ຈາງຄືກັນ. ແມ່ນບໍ່ພີ່ນ້ອງ? ຄົນລາຄາເທົ່າກັນ, ກໍໝາຍຄວາມວ່າມະນຸດນີ້ນະ ໃນໂລກທີ່ເຂົາຢາກສ້າງ, ປະຊາທິປະໄຕໂລກທີ່ເຂົາຢາກສ້າງນີ້ ຢາກໃຫ້ມະນຸດມີຄ່າ, ມີກຽດ ສູ້ເພື່ອລູກເພື່ອຫຼານນັ້ນແຫຼະ ລາວນະ ລາວບີ ລາວເອບີ ນີ້ ຢາກໃຫ້ລູກຫຼານໄດ້ເຂົ້າໃຈຊາບຊຶ້ງວ່າ ຄວາມເປັນລາວແຕ່ໂຕຜູ້ດຽວຫັ້ນນະ ບໍ່ອາໄສໃຜຊ່ອຍ. ເຂົາທຳລາຍຄວາມເປັນລາວເຈົ້າແລ້ວ ຄູ່ມື້ນີ້ ເຈົ້າຜູ້ລາວນິຍົມຫັ້ນນະ ໄປເບິ່ງແມ້ ເຂົາເປັນແກວນິຍົມໄປແລ້ວ, ເຂົາເປັນເຈັກນິຍົມໄປແລ້ວ, ເຂົາພ້ຽນໄປແລ້ວ. ບໍ່ແມ່ນຫຼືແມ່ນ? ບໍ່ແມ່ນ, ເຂົາພ້ຽນໄປແລ້ວ. ເຂົາບໍ່ແມ່ນຂອງຈິງແລ້ວ, ເຂົາຂ້າເຈົ້າຂອງເດີມແລ້ວ, ເຈົ້າຂອງບ້ານທີ່ປຸກສ້າງມານັ້ນ, ລູກຫຼານພະເຈົ້າພະງຸ່ມ ເຂົາໄປຂ້າເກືອບໝົດ. ເຫຼືອຫຼົງຫຼໍແຕ່ເຈົ້າສຸລິວົງສະຫວ່າງກັບເຈົ້າທາຍາສະຫວ່າງ. ບຸນເຮົາຍັງຫຼາຍ, ສາທຸ ບຸນບາລະມີປົກເກົ້າງຳຂະໝອມ. ຂໍໃຫ້ພະອົງຈົ່ງມີບາລະມີອັນລິດເກັ່ງກ້າສາມາດ ປິ່ນໄປທາງໃດ ໃຫ້ລາວແດງຕາຍເປັນຫຸງເປັນຫ່າ, ໃຫ້ລາວແດງຕາຍເປັນຄືໄກ່ຕາຍຟາກເດີ. ນີ້ແຫຼະພີ່ນ້ອງ, ພະອົງເປົ່າໄປທາງໃດ ປາກໄປທາງໃດ ໃຫ້ມີລິດມີເດດ, ໃຫ້ຄົນລາວເຊື່ອຟັງລູກຫຼານບັນພະບຸລຸດ. ຜູ້ໃດຢາກເປັນລູກຫຼານບັນພະບຸລຸດ ໃຫ້ເຊື່ອຟັງ, ໃຫ້ນິຍົມຄຸນຄ່າຂອງຄວາມເປັນລາວ, ບັນພະບຸລຸດລາວ ເຈົ້າສຸລິວົງສະຫວ່າງ ຍັງເທີເລີ ຍັງເປັນເຈົ້າເທີເລີຢູ່, ລໍຄອຍລູກຫຼານສະໜັບສະໜູນຢູ່. ນີ້ແຫຼະ ຖືກຕ້ອງ. ເລື່ອງແຕ່ກ່ອນນັ້ນ 15 ປີນັ້ນດັງທົ່ວເມືອງໄທ, ຫຼາຍເພງດັງ. ແຕ່ໃນຕອນນີ້ເຮົາເຮັດ AI ບໍ່ທັນເກັ່ງ, ພາສາລາວນີ້ມັນບໍ່ທັນເກັ່ງ AI ນີ້ນະ. ເຮົາພະຍາຍາມ, ລຸງກໍພະຍາຍາມເຕັມທີ່ຮຽນໃໝ່, ຜູ້ເຂົາເຮັດເກັ່ງກໍໄດ້ແລ້ວ, ອາດຈະພໍໄດ້, ມີຫຼາຍຄົນເຮັດໄດ້, ຄ່ອຍໆເຮັດ. ແຕ່ຕ້ອງເປັນສິລະປິນ, ຄືລຸງນີ້ບໍ່ທັນແມ່ນນີ້ ຍັງເຮັດບໍ່ທັນໄດ້, ຕ້ອງຮຽນໄປອີກ. ບໍ່ແມ່ນເລື່ອງກັບອະດີດດອກ. ບັກຕຸລໍກໍຕັດຫົວມັນຖິ້ມຕິ, ເອົາຫົວແກວມາໃສ່ຕິ, ຕັດຄໍບັກຕຸລໍຖິ້ມເດີ, ແລ້ວເອົາຄໍແກວມາໃສ່, ບໍ່ຕ້ອງຕິດກັບອະດີດ. ຫົວກະໂຫຼກອັນບັກມົ້ງ ບັກແມວຫັ້ນນະ, ຕັດຫົວກະດູກແມວ ຫົວກະໂຫຼກແມວຖິ້ມ, ແລ້ວເອົາຫົວແກວມາໃສ່ເດີ. ໄປບອກບັກຕຸລໍຕັດຫົວມັນຖິ້ມ, ແລ້ວເອົາຫົວຄໍແກວມາຕໍ່ໃສ່ເດີ. ໄປບອກມັນ, ຝາກຄວາມໄປບອກມັນ. ຄົນນີ້ນະ ມັນຕ້ອງເວົ້າຄວາມດີ. ອະດີດຊິ 100 ປີ 1000 ປີກໍເວົ້າຄວາມດີ. ເຈົ້າເບິ່ງດູ, ເບິ່ງອາເມລິກາ ປະຫວັດຂອງເຂົາ. ເຂົາສ້າງປະເທດໃໝ່ໆ ຫາກໍໄດ້ 400-500 ປີໜຶ່ງ, 300-400 ປີບໍ່ ອາເມລິກາເທົ່າໃດ? ເຂົາໄລ່ມາຕັ້ງແຕ່ພຸ້ນ, ຕັ້ງແຕ່ລິງຄອນ ແຕ່ນັ້ນແຕ່ນີ້ພຸ້ນນະ, ເຂົາໄລ່ມາເບິດ. ຜູ້ນຳອາເມລິການີ້ຜູ້ໃດມາເບິດ, ສ້າງໄວ້ເບິດ, ປະຫວັດໄວ້ເບິດ, ຂຽນກົດໝາຍໄວ້ເບິດ, ບໍ່ໄດ້ລຶບລ້າງ. ນີ້ແຫຼະ ລຸງຫາກະຮຽນໄດ້ສອງທິດນີ້. ພະຍາຍາມໃຫ້ມັນດີຂຶ້ນ. ເວົ້າເປັນພາສາລາວ ພາສາໄທ ແມ່ນ ພສພ ພາສາແມ່ເຮົາອັນນີ້ນະ. ດັ່ງນັ້ນບໍ່ຕ້ອງສົນ, ມັນຊິໄລຟ໌ສົດ ມັນຊິຫຍັງກະຢ່າ, ພວກໄປຟັງກະບໍ່ມີຄວາມໝາຍ. ໄປຟັງຄົນບ້າ ກໍແປວ່າບ້າຄືມັນ, ໄປຟັງຄົນຊົ່ວ ກໍແປວ່າຊົ່ວຄືມັນ, ຈົບ. ລຸງບໍ່ຟັງພໍແຕ່ຫູດຽວ, ຄຳດຽວກໍບໍ່ຟັງ, ຄັນຮູ້ແນວມັນບໍ່ແມ່ນແລ້ວນະ. ເຫັນບໍ່ລະ? ບໍ່ມີ, ມັນເວົ້າໄປບ້າໆ ລໍໆ ເລ່ໆ ໄປນັ້ນນະ. ຄົນມົ້ງອາເມລິກາ ເຂົາຈະຕັດຫົວມັນຖິ້ມພຸ້ນແຫຼະ, ແຕ່ເຂົາເກງກົດໝາຍເທົ່ານັ້ນເນາະ. ໃຫ້ຄິດເອົາເດີພີ່ນ້ອງເດີ. ນີ້ແຫຼະ. ດັ່ງນັ້ນພີ່ນ້ອງ ບັນພະບຸລຸດລາວນີ້ ເຮົາເຫຼືອຢູ່ ເປັນປະຈັກຕໍ່ສາຍຕາຊາວໂລກ, ຂະໜາດອາເມລິກາ ເຂົາເຫັນເຂົາກົ້ມຫົວໃຫ້. ຖ້າຄົນລາວເຮົານັບຖື ເຂົາແຮ່ງນັບຖື. ຄົນການາດາ ຂ້າພະເຈົ້າກໍຍັງເວົ້າແລ້ວ ຂ້າພະເຈົ້າເອົາໄປໃຫ້ລັດຖະບານ ໄປພົບລັດຖະບານ ພາສະເດັດໄປພົບລັດຖະບານ ເຂົາກົ້ມຫົວໃຫ້ເບິດໃດ ເຂົາເຄົາລົບເບິດໃດ. ເຂົາຍັງຕັ້ງຄຳຖາມວ່າ ຄົນລາວເປັນຫຍັງຈັ່ງປະກັນ? ຄົນລາວເປັນຫຍັງຈັ່ງລືມຕົວເອງ? ຄົນລາວເປັນຫຍັງຈັ່ງຢາກລືມຕົວເອງ? ຄືອີພວກອີໜ້າໃຫຍ່ຫັ້ນນະ ຢາກໄປກາບຕີນບັກໂຮຈິມິນ ຢາກໄປເລຍຕີນບັກໂຮຈິມິນ ບັກສັດນະລົກ ບັກນອນນຳຜູ້ຍິງບໍ່ເລືອກ 100 ຜູ້ຍິງ 1000 ຜູ້ຍິງໄປບູຊາມັນໃດ ເລືອກເອົາແຕ່ຜູ້ສາວງາມໆຂອງແກ້ວນັ້ນໄປບູຊາບັກໂຮຈິມິນໃດ ມັນບໍ່ເອົາເມຍໃດ ໃຫ້ໄປນອນນຳເບິດ ຜູ້ໃດກໍຢາກໄດ້ລູກໂຮຈິມິນ ແບບດຽວຄືບັກກິມນີ້ແຫຼະ ບັກໂຮຈິມິນສະໄຕດຽວກັບບັກກິມ ນອນນຳເບິດທຸກຄົນ ເລືອກໄປ ນອນນຳແລ້ວບໍ່ໃຫ້ເວົ້າ ໄດ້ຢູ່ໃກ້ ໄດ້ຢູ່ທັດ ໄດ້ລູບ ໄດ້ຈັບ ໄດ້ບາຍ ເພາະວ່າເປັນເທວະດາ ປັ້ນໃຫ້ເປັນເທວະດາ ຕົວະ ຫຼອກ ພີ່ນ້ອງ. ແນວໃດກໍຕາມ ຢ່າຊິເອົາມາເວົ້າເດີເຈມເດີ ເຮົາບໍ່ໃຫ້ຄວາມສຳຄັນມັນລະພໍເດີ ຢ່າເອົາອັນຕຸເລາະມາເວົ້າເດີ ຢ່າເອົາຜູ້ນັ້ນຜູ້ນີ້ມາເວົ້າໃນນີ້ ໂອເຄ ຢ່າມາເລົ່າ ຢ່າມາຂຽນຊື່ ເດັກນ້ອຍລຸງແບນເຈົ້າໃດ ຂໍໂທດເດີເຈມ ເພາະວ່າເຈົ້າພະຍາຍາມປິ່ນຄວາມຄິດໄປແນວອື່ນນະ ຂໍໂທດ ຂໍໂທດຈິງໆ ວ່າເຈົ້າບໍ່ໄດ້ຕັ້ງໃຈຟັງເດ້ວ່າມັນຖືກຫຼືມັນຜິດ. ສະບາຍດີວຽງໄຊ. ດັ່ງນັ້ນພີ່ນ້ອງ ໃຫ້ຕັ້ງໃຈຟັງ ບໍ່ຕ້ອງເອົາເລື່ອງຕຸເລາະ ບໍ່ຕ້ອງເອົາບັກນັ້ນບັກນີ້ມາທຽບໃນນີ້. ເຮົາມາລວມມືກັນ ເຮົາມາສ້າງສິ່ງທີ່ຄວນສ້າງ ເຮົາມາເວົ້າໃນສິ່ງທີ່ຄວນເວົ້າ ເຮົາມາເຮັດ ເຮົາມາຕຽມການເດີນທາງໄປນຳກັນ ເພື່ອລູກເພື່ອຫຼານໃນລູກເຮັດນີ້ນະ ເຈມເອີຍ. ລູກຫຼານບໍ່ຕ້ອງໄປສົນໃຈນຳຂີ້ໝູໝາປາແດກໃດ. ຖາມວ່າໝາວໍ້ ເຈົ້າຊິຍົກໝາວໍ້ວ່າເປັນເທວະດາ ຫຼືເຈົ້າຊິລ້ຽງໝາດີ ຫຼືເຈົ້າຊິເອົາໝາວໍ້? ສອງທາງເລືອກເຈມ. ຈະສົ່ງເສີມໝາວໍ້ບໍ່? ທຸກຄົນວ່າຍ້ອນວ່າແກວແຊກແຊງ. ຄັນແກວແຊກແຊງ ເຮົາກໍຕ້ອງຕໍ່ສູ້ແກວແມ່ນບໍ່ລະ? ຕໍ່ສູ້ເຈັກ. ແກວກັບເຈັກນີ້ເປັນສັດຕູເຮົາຢູ່ແລ້ວ. ເຈັກກໍເປັນສັດຕູອາເມລິກາ, ແກວກໍເປັນສັດຕູອາເມລິກາ. ອາເມລິກາກັບເຮົາ, ເຮົາບໍ່ແມ່ນສັດຕູກັບອາເມລິກາ. ຄົນລາວມາຢູ່ອາເມລິກາ ເຂົາກໍໃຫ້ຢູ່, ຕົວະເຂົາມາເຂົາກໍໃຫ້ຢູ່. ຢູ່ເປັນ 10 ປີເຂົາກໍບໍ່ໄດ້ເກັບເງິນ. ຍາມເຂົາເອົາເມືອ ເຂົາເອົາເມືອ. ລຸງກໍເວົ້າເລີຍເດ້, ຂະໜາດປະເທດໄທເພື່ອນບ້ານເຮົານະ ລຸງໄປຖືກຕ້ອງ, ບາດເຂົາຢາກໄດ້ເງິນລຸງ ເຂົາກໍຍັງເອົາ, ເຫັນບໍ່? ອັນນີ້ລຸງເວົ້າຕື່ມເພື່ອໃຫ້ ບໍ່ແມ່ນວ່າກຽດຊັງປະເທດໄທໃດ, ເວົ້າເພື່ອໃຫ້ເຂົ້າໃຈ, ສ້າງຄວາມເຂົ້າໃຈ ຄວາມແຕກຕ່າງລະຫວ່າງເອເຊຍເຮົາກັບອາເມລິກາ. ໄທກັບອາເມລິກາກໍຍັງທຽບກັນບໍ່ຕິດ ຄວາມເປັນສາກົນເຂົາ. ອາເມລິກາເຂົາເປັນສາກົນ, ໄປໄລ່ໂລດ. ຈ່າໂອນີ້ມາແຕ່ຊຽງໃໝ່ ມາແຕ່ລຳປາງພຸ້ນ ມາເປັນຈ່າທະຫານໃນອາເມລິກາໄດ້, ຫຼາຍຄົນມາເປັນຕຳຫຼວດໄດ້. ຖາມວ່າຄົນອາເມລິກາໄປຢູ່ລາວໄປເປັນຕຳຫຼວດໄດ້ບໍ່? ໄປເມືອງໄທໄປເປັນຕຳຫຼວດໄດ້ບໍ່? ໄປເປັນທະຫານໄດ້ບໍ່? ໄປເປັນປີລົດໄດ້ບໍ່? ບໍ່ໄດ້ ແມ່ນບໍ່? ເຈົ້າເບິ່ງເທົ່ານັ້ນກໍໄດ້ຄວາມແຕກຕ່າງລະຫວ່າງໄທກັບອາເມລິກາ. ຄົນອາເມລິກາເຂົາ 300 ກວ່າລ້ານ ເຂົາຕ້ອງການເຈົ້າບໍ່? ເຂົາກໍບໍ່ໄດ້ຕ້ອງການເຈົ້າ, ແຕ່ວ່າເຂົາໃຫ້ກຽດຄົນ. ເຈົ້າຊິເປັນຄົນໄທ, ເຈົ້າຊິເປັນຄົນລາວ, ເຈົ້າເປັນຄົນຫຍັງກໍຢ່າ, ເຈົ້າມາບ້ານເຂົາ, ຖ້າເຈົ້າບໍ່ສ້າງຄວາມຊົ່ວນະ ເຂົາໃຫ້ໂອກາດ. ລຸງຢາກປຽບທຽບໃຫ້ພວກທີ່ບໍ່ເຂົ້າໃຈອາເມລິກາ. ແມ່ນບໍ່ນ້ອງທະນະພອນ? ແມ່ນບໍ່? ໄປຖາມເບິ່ງ ໄປຖາມເບິ່ງຄົນອີ່ຫຍັງ ອັນໜ້າຕຸ້ຍໆ ທີ່ລາວໄປຢູ່ເມືອງໄທ ແລ້ວລາວໄປເຮັດທຸລະກິດຢູ່ເມືອງລາວນະ ເຄືອໂສພົນບໍ? ທ່ານອີ່ຫຍັງ ລາວມີໂອກາດໄດ້ມາຢູ່ອາເມລິກາ ລາວດີໃຈນຳອາເມລິກາບໍ? ລາວດີໃຈນຳອາເມລິກາເດ້ ເຫັນບໍ່? ລາວໄດ້ເປັນໃຫຍ່ເປັນໂຕ ມີເງິນມີຄຳ ໄດ້ທ່ຽວໄປເມືອງໄທ ໄປລົງທຶນ ລາວໄດ້ມີໂອກາດ. ອາເມລິກາເຂົາໃຫ້ໂອກາດຄົນ, ແຕ່ເຈົ້າເປັນຫຍັງຄົນໄທບໍ່ເຂົ້າໃຈ ຈຶ່ງພະຍາຍາມໃສ່ຮ້າຍປ້າຍສີອາເມລິກາຢູ່ຕະຫຼອດ? ຄວາມດີຂອງເຂົາບໍ່ເວົ້າ, ປັກປ້ຳຕັ້ງແຕ່ເຂົາ ຫາເລື່ອງໃສ່ແຕ່ເຂົາວ່າເຂົາຊິເຮັດຈັ່ງຊັ້ນຈັ່ງຊີ້. ທີ່ຈິງອາເມລິການະ ເຂົາເປັນສາກົນແລ້ວ, ແຕ່ເຈົ້າໄປເຮັດໃຫ້ເຂົາ ກໍເຂົາຊິເຮັດໃຫ້ເຈົ້າໄດ໋. ຄັນວ່າເຈັກກໍໄປເຮັດກັບເຂົາ. ເຂົາໄປສົ່ງເສີມການຄ້າເຈົ້າຈົນວ່າມີເງິນມີຄຳ, ຈົນວ່າມີກິນມີຢາກ. ປະເທດຈີນນັ້ນລ່ຳລວຍຂຶ້ນມາຍ້ອນອາເມລິກາ ພີ່ນ້ອງ, ແມ່ນຫຼືບໍ່ແມ່ນ? ຖາມວ່າບັກໃດເວົ້າວ່າບໍ່ແມ່ນ? ອາເມລິກາໄປສົ່ງເສີມ ໄປລົງທຶນ. ແມ່ນແຫຼະ ຄຸນໂສພົນນັ້ນແຫຼະ. ຖາມວ່າ ເອົາເວົ້າອີກອັນໜຶ່ງ ຢາກໃຫ້ຄົນຈີນໃນເມືອງໄທໄດ້ຟັງບ້າງ. ເມື່ອກ່ອນເມົາເຈີຕຸງ ເຕີງສຽວຜິງນີ້ນະ ຍອມກຽດໃຫ້ອາເມລິກາໄປລົງທຶນ, ຍອມຮັບຮູ້ເລື່ອງໂລກເສລີ, ມີການເຊັນສັນຍາກັນໄປລົງທຶນ. ອາເມລິກາເຂົາກໍເຊື່ອໃຈວ່າຊິໄດ້, ເຂົາກໍຈະໄປ. ຖ້າເຂົາໄປລົງທຶນຢູ່ເມືອງລາວ, ຄົນລາວບໍ່ຈະເລີນບໍ? ບໍ່ລວຍບໍ? ຖາມແດ່. ສົມມຸດວ່າອາເມລິກາໄປລົງທຶນຢູ່ລາວ, ເງິນຢູທູບກໍຂອງອາເມລິກາ, ນັກຂ່າວທີ່ດ່າອາເມລິກາກໍໄດ້ເງິນອາເມລິການັ້ນແຫຼະ, ກູເກີນກໍແມ່ນອາເມລິການັ້ນແຫຼະ. ເວົ້າຄວາມຈິງເບິ່ງ, ເຟສບຸກກໍຂອງອາເມລິການັ້ນແຫຼະ, ໄດ້ເງິນທັງໝົດຈາກຣຽວ ຈາກຢູທູບ. ໄດ້ສະແຕັກວ່າຊັ້ນໄປ, ແຕ່ຍັງບໍ່ຮູ້ຈັກຄຸນແດ່ນະ. ຖາມວ່າເຈັກມັນສ້າງຫຍັງໃຫ້ເຈົ້າໄດ້ເງິນແດ່? ຫຶ? ເຈັກມັນສ້າງຫຍັງໃຫ້ເຈົ້າໄດ້ເງິນແດ່? ແກວມັນສ້າງຫຍັງໃຫ້ເຈົ້າໄດ້ເງິນແດ່? ລູກຫຼານລາວເຂົ້າອາເມລິກາບໍ່ໄດ້ແລ້ວລຸງເອີຍ. ບໍ່ໄດ້ກໍຍ້ອນຫຍັງ? ຍ້ອນລາວແດງມັນເຮັດ, ລາວແດງມັນປອມ, ລາວແດງມັນສົ່ງກັນມາແຊກແຊງໃນອາເມລິກາ, ສົ່ງຄົນລາວພວກນັ້ນມາເປັນພິດເບື່ອໃນອາເມລິກາ, ນຳຕາມລ້າງຕາມຄວານແກວອາເມລິກາເຂົາຮູ້ເຈມ. ຢ່າງຕົວຢ່າງສອງສາມຄົນ ບັກຕຸຫຼອກຕຸລໍໝູ່ນີ້ນະ, ພວກນີ້ນະ. ບັກລິມ ບັກອິນນີ້ນະ ແມ່ນເບິດ. ພວກໃດທີ່ມາອີກກະແດະກະແດຢູ່ເທັກຊອກເທັກຊັສ ທີ່ມາເວົ້າແບະໆທັງຜົວທັງເມຍຢູ່ນັ້ນ ແມ່ນມາແຕ່ລາວຄອມມິວນິດທັງນັ້ນ. ນາງປາກແບບທີ່ເວົ້າເລື້ອຍໆ ຢາກສຽດສີອາເມລິກາຢູ່ຫັ້ນນະ, ທີ່ເວົ້າກ່ຽວກັບເລື່ອງນີ້ນະ, ທີ່ຄົນຫຼົງໄຫຼຢູ່ຫັ້ນນະ, ສອງຜົວເມຍນັ້ນນະ, ອັນນັ້ນກໍລະວັງໄວ້. ຜົວຫັ້ນປະເມຍແລ້ວ ໄປເອົາເມຍມາຈາກລາວ ແລ້ວເອົາເມຍນະມາໂຄສະນາຊວນເຊື່ອ. ຜົວກໍນັ່ງທາງຂ້າງ ແມ່ນແນ່ ແມ່ນແນ່ເນາະ ແມ່ນແນ່ເນາະ ຢູ່ຫັ້ນນະ. ເຮົາບໍ່ໄດ້ອິດສາກັນເດ້. ເຈົ້າລະບໍ່ຍ້ອງອາເມລິກາຈັກດີ້ວ່າເຈົ້າມີລາຍໄດ້ຈາກຫັ້ນນະ. ເຈົ້າມາສວຍໃຊ້ເມເດຍຂອງເຂົາ ຫາຜົນປະໂຫຍດ. ເຈົ້າຫາຜົນປະໂຫຍດນຳຢູທູບ ນຳເຟສບຸກ ນຳຣຽວ. ຖາມວ່າເຈົ້າຫາຜົນປະໂຫຍດນຳຄອມມິວນິດ ເຈົ້າຂາຍຫົວໂຮຈິມິນກິນໄດ້ບໍ່? ເຈົ້າຂາຍຫົວເມົາເຈີຕຸງກິນໄດ້ບໍ່? ເຈົ້າຂາຍຫົວເລນິນກິນໄດ້ບໍ່? ຮະ? ຖາມແດ່ ພວກມະນຸດທັງຫຼາຍ. ປຽບທຽບກັນເບິ່ງ ມີຫຍັງທີ່ວ່າຫົວບັກໄກສອນມີປະໂຫຍດຫັ້ນນະ? ຖາມເບິ່ງ ຫົວໂຮຈິມິນມີປະໂຫຍດນະ? ບໍ່ມີເດ້ ມີແຕ່ຂ້າຄົນເດ້. ບັກໂຮຈິມິນສົ່ງເສີມໃຫ້ຫວຽດຂະເໝນເປັນຄອມມິວນິດ, ບັກເມົາເຈີຕຸງສົ່ງເສີມເປັນຂະເໝນເປັນຄອມມິວນິດ. ຄົນຂະເໝນຕ້ອງສັງເວີຍຊີວິດໄປ 3 ລ້ານຄົນ. ບັກໂຮຈິມິນກັບບັກເມົາເຈີຕຸງສົ່ງເສີມໃຫ້ລາວເປັນຄອມມິວນິດ, ຄົນລາວຕ້ອງສັງເວີຍຊີວິດໄປ 500,000 ຄົນນະ, 500,000 ຄົນໃດ໋ ໄດ້ພັດພາກບ້ານເກີດເມືອງນອນ 2 ລ້ານຄົນ. ຊິເວົ້າພາສາຫຍັງເນາະ ຈັ່ງຊິເຂົ້າໃຈເນາະ ຄົນເຮົານີ້? ພວກນີ້ຈັ່ງຊິເຂົ້າໃຈແມ່ນບໍ່ ລູກຫຼານ? ຝາກໄປເຖິງຜູ້ນຳມັນເບິ່ງ, ຝາກໄປເຖິງບັກທອງລຸນ, ຝາກໄປເຖິງບັກສອນໄຊ, ຝາກໄປເຖິງບັກສະເຫຼີມໄຊ ລາວແດງ. ສູຄິດເບິ່ງ ມັນອ້າງນັກອ້າງໜາ ທ່າແຂກມັນວ່າ ສະໄໝຝຣັ່ງທ່າແຂກ ເຮັດຄົນຕາຍໃນທ່າແຂກ ບໍ່ຕ້ອງ